ເຮົາບໍ່ຈຳເປັນຕ້ອງສະຫຼາດກ່ອນຄົນອື່ນ, ແຕ່ເຮົາຈຳເປັນຕ້ອງມີລະບຽບວິໄນກ່ອນຄົນອື່ນ. ລະບຽບວິໄນກໍຄືຄວາມສາມາດໃນການເຮັດສິ່ງທີ່ຈຳເປັນຕ້ອງເຮັດ ໃນເວລາທີ່ຈຳເປັນຕ້ອງເຮັດ, ເຖິງແມ່ນວ່າເຮົາບໍ່ຢາກເຮັດກໍຕາມ. ລະບຽບວິໄນມັນຄືການຊະລໍຄວາມຢາກ. ຊະລໍຄວາມຢາກທີ່ນີ້ກໍຄືບໍ່ໃຫ້ເຮັດໃນສິ່ງທີ່ບໍ່ເປັນປະໂຫຍດ, ບໍ່ໃຫ້ເຮັດໃນສິ່ງທີ່ບໍ່ສຳຄັນກັບຊີວິດ. ຍົກຕົວຢ່າງເຊັ່ນ ການດື່ມຊານົມໄຂ່ມຸກ, ການກິນຂະໜົມຫວານ, ການເຂົ້ານອນເດິກ, ການສັງສັນກັບໝູ່ຫຼາຍຈົນເກີນໄປ ຫຼື ການເບິ່ງຊີຣີໜັງຈີນນັ້ນ ເປັນນິໄສ ຫຼືວ່າລະບຽບວິໄນທີ່ບໍ່ດີ. ລະບຽບວິໄນຍັງແມ່ນການລົງມືເຮັດຕົວຈິງທັນທີ ກ່ຽວກັນກັບສິ່ງທີ່ເປັນປະໂຫຍດ ແລະ ສິ່ງທີ່ສຳຄັນທີ່ສຸດສຳລັບຊີວິດ. ຍົກຕົວຢ່າງເຊັ່ນ ການອ່ານປຶ້ມ, ການນັ່ງສະມາທິ, ການເຂົ້ານອນໄວ ແລະ ການກິນອາຫານທີ່ດີມີສຸຂະພາບ ຫຼື ການໄປຄົບກັບຜູ້ຄົນທີ່ດີ, ຜູ້ຄົນທີ່ກ້າວໜ້າໃນຊີວິດ, ນັ້ນກໍເປັນນິໄສທີ່ດີ ແລະ ລະບຽບວິໄນທີ່ດີນັ້ນເອງ. ຄູເຊັງເອງກໍເປັນຜູ້ໜຶ່ງທີ່ວ່າຝຶກຝົນລະບຽບວິໄນມາທັງຊີວິດຂອງຄູເຊັງ, ບໍ່ວ່າຈະເປັນການຕື່ນນອນແຕ່ 4 ໂມງເຊົ້າ ຕັ້ງແຕ່ຕອນຄູເຊັງອາຍຸໄດ້ 10 ປີ, ບໍ່ວ່າຈະເປັນການອ່ານປຶ້ມຕັ້ງແຕ່ຄູເຊັງອາຍຸໄດ້ 10 ປີ, ບໍ່ວ່າຈະເປັນການອອກກຳລັງກາຍ ຫຼື ການແລ່ນຕັ້ງແຕ່ຄູເຊັງອາຍຸໄດ້ 10 ປີ, ຈົນຮອດປັດຈຸບັນ ຄູເຊັງກໍເຮັດຢ່າງສະໝ່ຳສະເໝີ ແລະ ເຮັດເລື້ອຍໆ ແລະ ເຮັດຢ່າງບໍ່ຢຸດຢັ້ງນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ຖ້າພວກທ່ານມີລະບຽບວິໄນ ຈະສາມາດສ້າງຄວາມສຳເລັດໃຫ້ແກ່ຊີວິດໄດ້ຢ່າງແນ່ນອນ.